ຢ່າເສຍເວລາໃຫ້ກັບສິ່ງທີ່ບໍ່ແມ່ນຕົວຕົນຂອງທ່ານ. ຢ່າຝືນໃນສິ່ງທີ່ບໍ່ແມ່ນຄວາມຝັນຂອງທ່ານ. ຢ່າຝືນໃນສິ່ງທີ່ທ່ານບໍ່ຖະໜັດ, ແຕ່ຈົ່ງພັດທະນາທັກສະ, ພັດທະນາຊີວິດຂອງທ່ານໃນສິ່ງທີ່ທ່ານຖະໜັດ ແລະ ໃນສິ່ງທີ່ທ່ານຕ້ອງການ. ເຊິ່ງເລື່ອງນີ້ມັນເກີດຂຶ້ນກັບຂ້າພະເຈົ້າ. ເມື່ອເຫັນໝູ່ຂອງຂ້າພະເຈົ້າເຮັດສິ່ງໃດສິ່ງໜຶ່ງແລ້ວເກີດຜົນລັບດີ, ຂ້າພະເຈົ້າຈຶ່ງລອງເຮັດຕາມເຂົາລອງເບິ່ງ. ເຊິ່ງເມື່ອຂ້າພະເຈົ້າເຮັດໄປໄດ້ໄລຍະໜຶ່ງ, ມັນບໍ່ໄດ້ເກີດຜົນດີ ຫຼືວ່າມັນບໍ່ໄດ້ເຮັດໃຫ້ຊີວິດຂອງຂ້າພະເຈົ້າປ່ຽນແປງເລີຍ. ເມື່ອຂ້າພະເຈົ້າເຫັນມັນເປັນແນວນັ້ນແລ້ວ, ຈຶ່ງຄິດທົບທວນຄືນຫຼັງວ່າ ສິ່ງທີ່ຂ້າພະເຈົ້າເຮັດນັ້ນ ມັນເປັນສິ່ງທີ່ຂ້າພະເຈົ້າຕ້ອງການແທ້ບໍ່? ມັນເປັນສິ່ງທີ່ຫົວໃຈຂອງຂ້າພະເຈົ້າຢາກເຮັດແທ້ບໍ່? ເມື່ອຂ້າພະເຈົ້າໃຫ້ເວລາກັບຕົນເອງໄດ້ທົບທວນຄືນຫຼັງວ່າ ອັນທີ່ແທ້ຈິງແລ້ວ ສິ່ງທີ່ຂ້າພະເຈົ້າຕ້ອງການ, ສິ່ງທີ່ຂ້າພະເຈົ້າຖະໜັດຄືສິ່ງໃດແທ້? ເມື່ອຂ້າພະເຈົ້າຮູ້ແລ້ວວ່າ ສິ່ງທີ່ຂ້າພະເຈົ້າກຳລັງເຮັດຢູ່ນັ້ນ ມັນບໍ່ແມ່ນສິ່ງທີ່ຂ້າພະເຈົ້າຖະໜັດ, ແຕ່ມັນເປັນສິ່ງທີ່ໝູ່ຂອງຂ້າພະເຈົ້າຖະໜັດ. ບາງສິ່ງບາງຢ່າງມັນອາດຈະບໍ່ໄດ້ເກີດມາເພື່ອຊີວິດຂອງເຮົາ, ບາງສິ່ງບາງຢ່າງມັນອາດຈະບໍ່ໄດ້ເກີດມາເພື່ອທັກສະຂອງເຮົາ, ແຕ່ວ່າມີສິ່ງໜຶ່ງທີ່ເກີດມາເພື່ອເຮົາ, ນັ້ນກໍຄືຄວາມຖະໜັດ ແລະ ຄວາມມັກໃນສິ່ງໃດສິ່ງໜຶ່ງ. ບໍ່ຈຳເປັນດອກວ່າທ່ານຈະຮູ້ໝົດທຸກສິ່ງທີ່ທ່ານລິງ, ແຕ່ທ່ານຄວນຮູ້ຄວາມຈິງໃນສິ່ງທີ່ທ່ານຕ້ອງການ. ຖ້າວ່າເຮົາຮູ້ສິ່ງໃດສິ່ງໜຶ່ງທີ່ເຮົາຕ້ອງການ, ເຮົາຮູ້ຄວາມຝັນຂອງເຮົາ, ເຮົາຮູ້ໃນສິ່ງທີ່ເຮົາປາດຖະໜາແລ້ວ, ເຮົາພັດທະນາທັກສະຈຸດໆນັ້ນໃຫ້ມັນເດັ່ນຂຶ້ນ, ແນ່ນອນຊີວິດຂອງເຮົາຕ້ອງປະສົບຜົນສຳເລັດໃນອະນາຄົດ. ແຕ່ຖ້າວ່າເມື່ອເຮົາຮູ້ຄວາມຝັນ, ເມື່ອເຮົາຮູ້ໃນສິ່ງທີ່ເຮົາຕ້ອງການ, ແຕ່ວ່າເຮົາເສຍເວລາໃຫ້ກັບສິ່ງອື່ນໆ, ເຮົາບໍ່ຍອມໄປພັດທະນາທັກສະຕົນເອງ, ຄວາມຝັນຂອງເຮົາກໍຈະຫ່າງອອກໄປ, ສິ່ງທີ່ເຮົາຕ້ອງການກໍຈະຫ່າງອອກໄປ. ບາງຄັ້ງສິ່ງໃດສິ່ງໜຶ່ງມັນບໍ່ໄດ້ເກີດມາເພື່ອເຮົາ, ແຕ່ມັນເກີດມາເພື່ອຄົນອື່ນ. ຂ້າພະເຈົ້າເຊື່ອສະເໝີວ່າ ຖ້າມັນບໍ່ແມ່ນຕົວຕົນຂອງເຮົາ, ຢ່າຝືນຟ້າ, ຢ່າຝືນໂຊກຊະຕາ, ແຕ່ຈົ່ງພັດທະນາຈຸດເດັ່ນ, ຈຸດທີ່ວ່າເຮົາເປັນຕົວຕົນຂອງເຮົາ, ຈຸດທີ່ວ່າເຮົາມີຄວາມຮູ້, ມີຄວາມສາມາດໃນດ້ານນັ້ນ ໃຫ້ເດັ່ນ ແລະ ໃຫ້ດີຂຶ້ນກວ່າເກົ່າ. ຢ່າເສຍເວລາໃຫ້ກັບສິ່ງທີ່ວ່າມັນບໍ່ແມ່ນຕົວຕົນຂອງເຮົາ, ມັນບໍ່ແມ່ນສຽງຫົວໃຈຂອງເຮົາຮຽກຮ້ອງ. ຖ້າທ່ານຄິດວ່າທ່ານກຳລັງເປັນ ຫຼືວ່າມີຄວາມຄິດທີ່ກຳລັງລະແວງຕົນເອງຢູ່, ທ່ານຈົ່ງໃຫ້ເວລາທົບທວນຕົນເອງ, ນັ່ງຄິດ ແລະ ໄຕ່ຕອງຄືນວ່າ ສິ່ງທີ່ທ່ານເຮັດນັ້ນ ມັນເປັນຕົວຕົນຂອງທ່ານແທ້ບໍ່? ຖ້າມັນບໍ່ແມ່ນ, ທ່ານຈົ່ງກັບມາໄຕ່ຕອງເບິ່ງວ່າ ກ່ອນໜ້ານັ້ນທ່ານເຮັດຫຍັງ ແລ້ວມີຄວາມສຸກທີ່ສຸດ, ແລ້ວກັບມາພັດທະນາສິ່ງນັ້ນໃຫ້ມັນໂດດເດັ່ນ, ໃຫ້ມັນດີຂຶ້ນກວ່າເກົ່າ. ຢ່າເສຍເວລາໃຫ້ກັບສິ່ງທີ່ມັນບໍ່ແມ່ນຕົວຕົນ, ຢ່າເສຍເວລາໃຫ້ກັບສິ່ງທີ່ທ່ານບໍ່ຕ້ອງການຢ່າງແທ້ຈິງໃນຊີວິດຂອງທ່ານ. ຫວັງວ່າວິດີໂອນີ້ຈະເປັນປະໂຫຍດ ແລະ ຈະເປັນກຳລັງໃຈໃຫ້ອີກຫຼາຍໆຄົນ. ຂໍຂອບໃຈ.